ຜູ້ຊົມ, ຖ້າກ່າວເຖິງບຸນກຸດສົງການປີໃໝ່ລາວ ຖືວ່າເປັນປະເພນີປະຈຳຊາດທີ່ມີຄວາມສຳຄັນໃນຮີດ 12 ຄອງ 14 ຂອງຄົນລາວ ທີ່ປະຕິບັດສືບສານກັນມາແຕ່ລະປີຢ່າງບໍ່ໄດ້ຂາດ. ສຳລັບກຸດສົງການປີໃໝ່ລາວປີນີ້ ກົງກັບວັນທີ 14, 15 ແລະ 16 ເມສາ 2013, ຫຼາຍແຫ່ງໄດ້ສະເຫຼີມສະຫຼອງສົ່ງທ້າຍປີເກົ່າ ປີ ພ.ສ. 2555 ແລະ ຕ້ອນຮັບປີໃໝ່ ພ.ສ. 2556 ເຊິ່ງເປັນປີມະເສັງ ຫຼື ປີງູນ້ອຍ ແລະ ຕາມການທຳນາຍທາງໂຫລາສາດ ວ່າປີນີ້ເປັນປີທີ່ດີຫຼາຍ, ບ້ານເມືອງຈະມີຄວາມອຸດົມສົມບູນທຸກຢ່າງ. ສຳລັບປີນີ້ເປັນປີມະເສັງເນາະ, ປີມະເສັງໃນປີລາວເຮົາ ກໍຖືວ່າເປັນປີທີ່ວ່າມີຄວາມອຸດົມສົມບູນ. ຖ້າເວົ້າເຖິງການທຳມາຫາກິນ, ການທຳມາຄ້າຂາຍຂອງປະຊາຊົນ ກໍຖືວ່າອຸດົມສົມບູນ ບໍ່ຂາດບໍ່ເຂີນ. ຖ້າຫາກວ່າປະຊາຊົນທີ່ເຮັດນາ ເຮັດໄຮ່ໄຖນາ ກໍຖືວ່າມີຄວາມອຸດົມສົມບູນ ເພາະວ່າຟ້າຝົນຊົນລະທາກໍດີ, ການທຳມາຄ້າຂາຍ ແລະ ກໍການເປັນຢູ່ຂອງປະຊາຊົນແມ່ນມີຄວາມສຸກຫຼາຍ. ແລະ ເວົ້າເລື່ອງພືດພັນທັນຍາຫານ ໂດຍສະເພາະໝາກໄມ້ ກໍແມ່ນວ່າອຸດົມສົມບູນ ບໍ່ຂາດບໍ່ແຄນປີນີ້. ເຮົາຊິເຫັນໝາກໄມ້ລົກໜາ ແລະ ກໍເວົ້າເລື່ອງສິ່ງທີ່ຊິແພງ ເພິ່ນບອກວ່າ ເກນເພິ່ນບອກວ່າ ມີແຕ່ເກືອຢ່າງດຽວຊິແພງ. ປະມານໃດ? ເກືອນີ້ຊິແພງແດ່ຈັກໜ່ອຍ, ແຕ່ວ່າແນວອື່ນກໍຊິຂຶ້ນລົງຕາມທ້ອງຕະຫຼາດເປັນທຳມະດາ. ປະຊາຊົນຢູ່ເຢັນເປັນສຸກສຳລັບປີນີ້ໃນປີມະເສັງ. ຕາມປະເພນີອັນແທ້ຈິງຂອງບຸນປີໃໝ່ລາວ ມີເນື້ອໃນສຳຄັນອັນຫຼັກໆ ແມ່ນເປັນການສະແດງອອກເຖິງຄວາມກະຕັນຍູກະຕະເວທີຕໍ່ຜູ້ມີພະຄຸນ ດ້ວຍການຂໍຂະມາລາໂທດ ສົມບັດສົມມາພໍ່ແມ່, ເຖົ້າແກ່ອາວຸໂສ ແລະ ຜູ້ຫຼັກຜູ້ໃຫຍ່, ພ້ອມທັງຫົດສົງນ້ຳອົບນ້ຳຫອມ ອວຍພອນເຊິ່ງກັນແລະກັນ. ນອກນີ້, ຕາມຄອບຄົວເຮືອນຊານ ແລະ ສຳນັກງານອົງການຕ່າງໆ ກໍມີພິທີບາສີສູ່ຂວັນ, ມັດຂໍ້ຕໍ່ແຂນ ເພື່ອເປັນສິລິມົງຄຸນ ແລະ ຮັບໂຊກຮັບໄຊໃນວັນຂຶ້ນປີໃໝ່ ຕາມຮີດຄອງປະເພນີອັນດີງາມຂອງຊາດລາວ, ຄົນລາວຂອງພວກເຮົາ. ສຳລັບປະເພນີອັນສຳຄັນໃນຕະຫຼອດ 3 ວັນຂອງການສະເຫຼີມສະຫຼອງປີໃໝ່ລາວປີນີ້ມີຄື: ເລີ່ມຈາກມື້ທຳອິດ ຄືວັນທີ 14 ເມສາ ເຊິ່ງເປັນວັນສັງຂານຫຼວງ, ຢູ່ຕາມວັດວາອາຮາມຕ່າງໆ ມີການນຳເອົາພະພຸດທະຮູບລົງຫົດສົງ, ເຊິ່ງມີມວນຊົນຫຼັ່ງໄຫຼໄປຫົດສົງພະພຸດທະຮູບຢ່າງຄັບຄາໜາແໜ້ນ, ເຊິ່ງສະແດງໃຫ້ເຫັນວ່າຄົນລາວຊາວພຸດຂອງພວກເຮົາບໍ່ເຄີຍປະຮີດໃຫ້ມອງ, ປະຄອງໃຫ້ເສົ້າຈັກເທື່ອ, ຍັງຄົງເຫຼື້ອມໃສສັດທາ ແລະ ສືບທອດຮີດຄອງປະເພນີບຸນປີໃໝ່ລາວໄດ້ຢ່າງຈົບງາມເໝືອນທຸກໆປີທີ່ຜ່ານມາ. ໃນມື້ດຽວກັນນີ້, ນະຄອນຫຼວງວຽງຈັນ ໄດ້ຈັດພິທີແຫ່ນາງສັງຂານຂຶ້ນຢ່າງສວຍສົດງົດງາມ ແລະ ເປັນຂະບວນທີ່ສ້າງບັນຍາກາດໄດ້ຢ່າງຟົດຟື້ນມ່ວນຊື່ນ, ທັງສ້າງສີສັນໃຫ້ກັບການສະເຫຼີມສະຫຼອງບຸນປີໃໝ່ລາວ ຢູ່ນະຄອນຫຼວງວຽງຈັນໄດ້ເປັນຢ່າງດີ. ໂດຍຂະບວນແຫ່ເລີ່ມຈາກວັດອິນແປງ ເຄື່ອນຍ້າຍລົງໄປຕາມຖະໜົນເສດຖາທິລາດ ຮອດສວນນ້ຳພຸ ແລ້ວກ່ຽວກັບຄືນມາຕາມສາຍທາງແຄມຂອງ, ໂດຍມີມວນຊົນຮ່ວມແຫ່ໃນຄັ້ງນີ້ປະມານ 2,000 ຄົນ. ໃນນັ້ນປະກອບມີຂະບວນຂອງພະສົງ, ຂະບວນຂອງການນຳນະຄອນຫຼວງວຽງຈັນ, ເຊິ່ງນຳໂດຍທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ, ມີທ່ານຮອງເຈົ້າຄອງ, ເຈົ້າເມືອງ ແລະ ການນຳຫຼັກແຫຼ່ງອີກຫຼາຍທ່ານ. ນອກນີ້ຍັງມີກ້ອນກຳລັງສິລະປະ ແລະ ຂະບວນແຫ່ຈາກເມືອງຕ່າງໆ. ສຳລັບນາງສົງການປີນີ້ຊື່ວ່າ ທຸງສະເທວີ ເປັນພະທິດາອົງທີ 1 ຂອງພະຍາກະບິນລະພົມ, ສະເດັດນັ່ງມາເທິງຫຼັງຄຸດ ເປັນພາຫະນະ, ມືຂວາຖືກົງຈັກ, ມືຊ້າຍຖືຫອຍສັງ. ແລະ ໃນຕະຫຼອດສາຍທາງທີ່ຂະບວນແຫ່ໄດ້ຜ່ານໄປນັ້ນ, ລ້ວນແຕ່ໄດ້ສ້າງຄວາມສົນໃຈແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ເຊິ່ງເຮັດໃຫ້ສີສັນບັນຍາກາດຂອງການສະເຫຼີມສະຫຼອງປີໃໝ່ລາວ ມີຄວາມຄຶກຄື້ນມ່ວນຊື່ນຫຼາຍຂຶ້ນ, ພ້ອມທັງໄດ້ຮັກສາໄວ້ເຊິ່ງຮີດຄອງປະເພນີຂອງບຸນປີໃໝ່ລາວນຳອີກ. ສຳລັບມື້ທີ 2 ຂອງບຸນປີໃໝ່ລາວ ຄືວັນທີ 15 ເມສາ ເປັນວັນເນົາ, ກໍມີການຫົດນ້ຳຕາມປົກກະຕິ, ໃນນີ້ຈະພາທ່ານມາເບິ່ງບັນຍາກາດຂອງການຫຼິ້ນນ້ຳຕາມສາຍທາງຫຼັກໆ ໃນຕົວເມືອງນະຄອນຫຼວງວຽງຈັນ, ເຊິ່ງເຫັນວ່າມີບັນຍາກາດຄຶກຄື້ນຫຼາຍ ແມ່ນຖະໜົນເສດຖາທິລາດ, ເລີ່ມແຕ່ສີ່ແຍກໄຟແດງວັດອິນແປງລົງໄປ, ເຊິ່ງເປັນເຂດທີ່ນະຄອນຫຼວງວຽງຈັນກຳນົດໃຫ້ເປັນເຂດຄົນຍ່າງ ເພື່ອຫຼິ້ນນ້ຳສົງການໂດຍສະເພາະ. ດັ່ງນັ້ນຈຶ່ງມີແຂກຄົນນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ ແລະ ຊາວນະຄອນຫຼວງວຽງຈັນ ອອກມາຫຼິ້ນນ້ຳຫົດສົງການຢ່າງຄັບຄາໜາແໜ້ນ ຕັ້ງແຕ່ຕອນທ່ຽງຈົນຮອດຄ້າຍແລງ. ເຖິງແມ່ນວ່າອາກາດຈະຮ້ອນອົບເອົ້າ, ແຕ່ທຸກຄົນກໍຍັງຍິ້ມແຍ້ມແຈ່ມໃສ ເບີກບານມ່ວນຊື່ນກັບການຫຼິ້ນນ້ຳ ແລະ ບວກກັບເຂດນີ້ມີວັດວາອາຮາມຕັ້ງຢູ່ຈຳນວນຫຼາຍ, ຈຶ່ງເຮັດໃຫ້ບັນຍາກາດໃນຕະຫຼອດ 3 ວັນມີຄວາມຟົດຟື້ນຕະຫຼອດເວລາ. ສຳລັບມື້ສຸດທ້າຍຂອງການສະເຫຼີມສະຫຼອງບຸນປີໃໝ່ລາວ ຄືວັນທີ 16 ເມສາ ເປັນວັນສັງຂານຂຶ້ນ, ໄດ້ມີພິທີຕັກບາດຢູ່ທີ່ວັດອົງຕື້ ໂດຍການເປັນກຽດເຂົ້າຮ່ວມຂອງທ່ານ ສຸກັນ ມະຫາລາດ ເຈົ້າຄອງນະຄອນຫຼວງວຽງຈັນ, ມີທ່ານຮອງເຈົ້າຄອງ ແລະ ຊາວນະຄອນຫຼວງວຽງຈັນ ຮ່ວມທຳບຸນຕັກບາດ ເນື່ອງໃນວັນຂຶ້ນປີໃໝ່ລາວ ພ.ສ. 2556 ແລະ ໂອກາດນີ້ທ່ານເຈົ້າຄອງນະຄອນຫຼວງວຽງຈັນ ຍັງອວຍພອນປີໃໝ່ມາຍັງຊາວນະຄອນຫຼວງວຽງຈັນຂອງພວກເຮົາ. ປີໃໝ່ປີນີ້ຈຶ່ງເປັນປີແຫ່ງຄວາມເຕົ້າໂຮມຄວາມສາມັກຄີທີ່ເປັນປຶກແຜ່ນ ທົ່ວພັກ, ທົ່ວກອງທັບ, ທົ່ວປວງຊົນຊາວນະຄອນຫຼວງວຽງຈັນ, ເປັນປີແຫ່ງຄວາມຕັດສິນໃຈເພື່ອພ້ອມກັນບຸກບືນກ້າວຂຶ້ນປີ 2556 ນີ້ ຕ້ອງໄດ້ຍາດໃຫ້ໄດ້ຜົນງານໃໝ່ຍິ່ງໃຫຍ່ກວ່າເກົ່າ. ເຮັດແນວໃດໃຫ້ນະຄອນຫຼວງວຽງຈັນຂອງພວກເຮົາສືບຕໍ່ມີຄວາມສະຫງົບທາງດ້ານການເມືອງ, ມີຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ, ເຮັດໃຫ້ການພັດທະນາເສດຖະກິດສັງຄົມສືບຕໍ່ຂະຫຍາຍຕົວຕໍ່ເນື່ອງ. ສຳລັບວັດທະນະທຳ, ຮີດຄອງປະເພນີອັນດີງາມຂອງປວງຊົນລາວທັງຊາດ, ພວກເຮົາຈະຕ້ອງໄດ້ພ້ອມກັນປົກປັກຮັກສາ. ໃນນັ້ນສຳລັບນະຄອນຫຼວງວຽງຈັນ ຊຶ່ງເປັນໃຈກາງທາງດ້ານການເມືອງ, ທາງດ້ານເສດຖະກິດ, ວັດທະນະທຳສັງຄົມ, ແຮ່ງຈະຕ້ອງໄດ້ເອົາໃຈໃສ່ ເຮັດແນວໃດໃຫ້ບ້ານເມືອງມີຄວາມສະອາດສວຍງາມ, ປະຊາຊົນມີຄວາມເບີກບານມ່ວນຊື່ນ, ຍິ້ມແຍ້ມແຈ່ມໃສ, ເອື້ອເຟື້ອເຜື່ອແຜ່, ຮັກແຂກແພງຄົນ, ມີຈິດໃຈກວ້າງຂວາງ, ຊຶ່ງເປັນວັດທະນະທຳອັນດີງາມຂອງຊາດລາວ, ຄົນລາວຂອງພວກເຮົາ. ສະນັ້ນ ນະໂອກາດອັນສະຫງ່າລາສີປີໃໝ່ 2556 ນີ້, ໃນນາມເຈົ້າຄອງນະຄອນຫຼວງວຽງຈັນ ຂໍອວຍພອນໄຊໃຫ້ແກ່ທ່ານຜູ້ນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ປະສົບແຕ່ໂຊກໄຊ, ນຳພາປະເທດຊາດພວກເຮົາກ້າວຂຶ້ນສູ່ຄວາມຈະເລີນວັດທະນາ. ອວຍໄຊໃຫ້ພອນແກ່ຄະນະພັກ, ອຳນາດການປົກຄອງ, ປະຊາຊົນຊັ້ນຄົນ, ບັນດາເຜົ່າ, ຕະຫຼອດທັງນັກທຸລະກິດ, ຊາວຄ້າຂາຍທົ່ວນະຄອນຫຼວງວຽງຈັນທັງໝົດ. ປີໃໝ່ຂໍໃຫ້ເປັນປີແຫ່ງຄວາມສາມັກຄີທີ່ເປັນປຶກແຜ່ນ, ເປັນປີແຫ່ງມະຫາໄຊຊະນະ, ພ້ອມກັນບຸກບືນກ້າວຂຶ້ນ, ຍາດໃຫ້ໄດ້ຜົນງານໃໝ່ຍິ່ງໃຫຍ່ກວ່າເກົ່າ. ຂໍສະແດງຄວາມ ຈາກນັ້ນໃນຕອນບ່າຍຂອງມື້ດຽວກັນ, ຢູ່ຕາມວັດວາອາຮາມຕ່າງໆ ມີການຕົບພະທາດຊາຍ ແລະ ຢູ່ທີ່ຫາດດອນຈັນກໍເຊັ່ນດຽວກັນ, ມີການຕົບພະທາດຊາຍ ແລະ ແຂ່ງຂັນກິລາຫາດຊາຍຫົກປະເພດຄື ບານເຕະ, ບານສົ່ງ, ມວຍປ້ຳ, ແລ່ນວິບາກ, ກະຕໍ້, ມວຍນ້ຳ ແລະ ປີນເສົານ້ຳມັນ ເພື່ອສ້າງບັນຍາກາດມ່ວນຊື່ນແກ່ມວນຊົນທີ່ໄປທ່ຽວຊົມ. ສຳລັບຜົນຂອງການແຂ່ງຂັນອັນດັບໜຶ່ງຂອງແຕ່ລະປະເພດກິລາມີຄື ບານເຕະລຸ້ນອາຍຸ 12 ປີ ໄດ້ແກ່ທີມຕຸນຊາຍຂອງ, ລຸ້ນອາຍຸ 14 ປີ ທີມສະໂມສອນຫຼັງວັດ ໂດຍໄດ້ຮັບລາງວັນຂັນໜຶ່ງໜ່ວຍ ພ້ອມເງິນສົດ 500,000 ກີບ ໂດຍການໃຫ້ກຽດມອບຂອງທ່ານ ສາຍທອງ ແກ້ວດວງດີ ຮອງເຈົ້າຄອງນະຄອນຫຼວງວຽງຈັນ. ສ່ວນຊະນະເລີດບານເຕະລຸ້ນອາຍຸ 16 ປີ ແລະ ລຸ້ນທົ່ວໄປ ແມ່ນທີມບ້ານດອນຕິ້ວ ເມືອງໄຊທານີ ແລະ ທີມບ້ານຂຸນຕາ. ສຳລັບກິລາບານສົ່ງ ຊະນະເລີດປະເພດຍິງແມ່ນ ມສ ດອນໂນນ ແລະ ປະເພດຊາຍທີມສະໂມສອນກອງທັບ. ສ່ວນກິລາແລ່ນວິບາກຊະນະເລີດໄດ້ແກ່ ມສ ເມືອງປາກງື່ມ. ໃນການແຂ່ງຂັນກິລາແຕ່ລະປະເພດ ລ້ວນແຕ່ໄດ້ຮັບຄວາມສົນໃຈຈາກມວນຊົນ. ພ້ອມນີ້ບັນຍາກາດຂອງການຫຼິ້ນນ້ຳຢູ່ຫາດດອນຈັນແຫ່ງນີ້ ຖືວ່າຄຶກຄື້ນເປັນພິເສດ, ເພາະວ່າເປັນຫາດທີ່ຢູ່ເທດສະບານຕົວເມືອງ ແລະ ເປັນສູນລວມຂອງການຫຼິ້ນນ້ຳຢູ່ນະຄອນຫຼວງວຽງຈັນ ທີ່ທາງການເພິ່ນໄດ້ຈັດຂຶ້ນໂດຍສະເພາະ ແລະ ໄດ້ຮັບຄວາມສົນໃຈຈາກມວນຊົນເໝືອນທຸກໆປີທີ່ຜ່ານມາ. ທ່ານຜູ້ຊົມທີ່ເຄົາລົບ, ບັນຍາກາດຂອງການສະເຫຼີມສະຫຼອງປີໃໝ່ລາວປີນີ້ ແມ່ນເຕັມໄປດ້ວຍບັນຍາກາດແຫ່ງຄວາມເບີກບານມ່ວນຊື່ນ ແລະ ຮັກສາໄວ້ ເຊິ່ງຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ເຄີຍສືບທອດປະຕິບັດກັນມາ ໃຫ້ຄຽງຄູ່ກັບຄົນລາວຊາດລາວຕະຫຼອດໄປ. ແລະ ເນື່ອງໃນປີໃໝ່ນີ້, ໜ່ວຍງານໂທລະພາບນະຄອນຫຼວງວຽງຈັນ ຂໍສົ່ງພອນໄຊອັນປະເສີດມາຍັງຜູ້ນຳພັກລັດ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ແລະ ຊາວນະຄອນຫຼວງວຽງຈັນ, ຈົ່ງມີອາຍຸ ວັນນະ ສຸຂະ ພະລະ, ພ້ອມກັນສາມັກຄີ ສ້າງສາພັດທະນາບ້ານເມືອງຂອງພວກເຮົາ ໃຫ້ຮຸ່ງເຮືອງຖາວອນຍິ່ງໆຂຶ້ນໄປນັ້ນເທີ້ນ.